ສະບາຍດີທຸກຄົນ ສະບາຍດີພີ່ໆ FC ທຸກຄົນເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພ້ອມກັບສາວຍິງລີເນາະ. ມື້ນີ້ສອງສາວຊິມາເຮັດເມນູແກງໜໍ່ໄມ້ບົງ. ນີ້ກໍໜໍ່ໄມ້ຂ້າງຫຼັງເລີຍ ບໍ່ຍາກຫາໄກເນາະພີ່ນ້ອງ ເພາະວ່າສາວຍິງເພິ່ນປູກໄວ້ຢູ່ຫຼັງຄອກໝູເພິ່ນເນາະ. ພາທຸກຄົນໄປເບິ່ງນຳກັນເນາະວ່າຊິຫຼາຍໜ້ອຍຫຼາຍສ່ຳໃດເນາະ. ໄປ. ນີ້ພີ່ນ້ອງ ອັນນີ້ຄືໜໍ່ໄມ້ບົງເນາະ. ໜໍ່ໄມ້ບົງນີ້ຊິເປັນໜໍ່ໄມ້ທີ່ອ່ອນກວ່າໝູ່ ແລ້ວກະແຊບກວ່າໝູ່ອີກ. ລອງມາກະໜໍ່ໄມ້ໄລ່ເນາະ ສາວຍິງ. ແມ່ນ ລອງ ອັນນີ້ລອງໜໍ່ໄມ້ໄລ່. ສາວຍິງຊິປາດເອົາ ເພາະວ່າບໍ່ໄດ້ຖືຂຽງ. ເຫັນຮອຍເຂົາເອົານຳເນາະ ໜ້າຊິເປັນ ຈັກເປັນໃຜ ເປັນໃຜ. ນີ້ເປັນກໍທີໜຶ່ງ ເພາະວ່າໜໍ່ໄມ້ນະປູກໄວ້ຫຼາຍກໍທຸກຄົນ. ແບ້ພໍ່ໃຫຍ່ກະແບ້ໆຢູ່. ສາວຍິງເພິ່ນຊິເອົາມີດປາດເອົາໂລດເນາະພີ່ນ້ອງ ເພາະວ່າໜໍ່ໄມ້ອັນນີ້ມັນບໍ່ຍາກ ບໍ່ໄດ້ຍາກສັບ ປາດເອົາໂລດ. ງາມເນາະ ໜໍ່ໄມ້ບົງນີ້ມັນລາຍງາມ. ແມ່ນ ແກງໜໍ່ໄມ້ບົງກິນທ່ຽງ. ນີ້ແນວໃສ່ກະຄຸ ຝົນກະລິນຍິບໆຢູ່ພີ່ນ້ອງ ກຳລັງຂາດເມັດວານນີ້ ຕົກອີກແລ້ວ ເນາະ. ໂພດໂພ ໂພດໂພຝົນ ແລ້ວຊິໄດ້ໜ່ອຍ. ຫຶ? ໂອ້ຍ ໄປຫາຂະໜາດດອກ ທີ່ໄດ້ຄຸເດີ ກຳລັງອອກ. ອວດ ໂອ້ ອວດແລ້ວທຸກຄົນ. ຊິສັບເອົາ ເອີ ບໍ່ແມ່ນ ຊິປາດເອົາ ຊ້ອມ. ສາວຍິງເພິ່ນໝຸ່ນເຂົ້າໄປຫັກເອົາໜໍ່ຕົວນັ້ນ ເພາະວ່າມັນຢູ່ຂ້າງໃນ. ໂທ້ ບໍ່ໄດ້ຊ້ຳເດີ ບໍ່ໄດ້ຊ້ຳບໍ່? ນີ້ກໍທີສອງພີ່ນ້ອງ ກໍທີສອງນີ້ບໍ່ຢາກຫຼາຍປານໃດເນາະ. ກໍນີ້ນະຊິເປັນໜໍ່ໄມ້ລາຍ ໜໍ່ໄມ້ບົງລາຍ. ຊິເປັນໜໍ່ໄມ້ບົງລາຍ. ມື້ນີ້ສາວເອິນມາເກັບເອົາຍອດໝາກບວບຢູ່ເຮືອນພີ່ນ້ອງ ເກັບເອົາຍອດໝາກບວບໄປໃສ່ແກງໜໍ່ໄມ້ທຸກຄົນ. ນີ້ ປາດ ມັນລາມຂຶ້ນເທິງພຸ້ນ ຫຼາຍໆ ຍອດໝາກບວບ ເພາະວ່າຝົນຕົກໃສ່ແລ້ວແຫ້ງກະປົງ. ອັນນີ້ກະເຮືອນເອື້ອຍເນາະ ເຮືອນແມ່ນາງເກິດ ເອື້ອຍຜູ້ເພິ່ນມາຫວ່າງດຳນານັ້ນແຫຼະ ແຕ່ວ່າຕອນນີ້ເພິ່ນໄປແລ້ວ ເພິ່ນໄປອີກແລ້ວ ດຳນາແລ້ວເພິ່ນກໍໄປກຸງເທບອີກ ຫາເງິນມາເຮັດເຮືອນ. ຫັກເອົາອ່ອນໄປບໍ່ຈັກ ມົດ ຈັກມົດອີ່ຫຍັງ. ແກງໜໍ່ໄມ້ໃສ່ຍອດບວບມັນກໍແຊບແຫຼະພີ່ນ້ອງ. ນີ້ ອັນນີ້ຄືຍອດໝາກບວບທີ່ໄດ້ທັງເບິດເນາະພີ່ນ້ອງ. ນີ້ທຸກຄົນ ໄດ້ຫຼາຍເຕີບ ຊິເອົາໄປໃສ່ແກງໜໍ່ໄມ້. ຝົນຕົກກໍເລີຍໄດ້ກາງຄັນຈອງ ຝົນຕົກມາຍິບມາຍັບ ກຳລັງຂາດເມັດວານນີ້ ມື້ນີ້ຕົກອີກແຫຼະ ຕົກຕັ້ງແຕ່ທ່ຽງຄືນ. ນີ້ຫຼັງຈາກທີ່ເຊີນມາແຕ່ເກັບຍອດໝາກບວບ ສາວຍິງກໍຈົນໄດ້ຈັກໜໍ່ໄມ້ແລ້ວທຸກຄົນ. ຫິວເຂົ້າແລ້ວພີ່ນ້ອງເອີຍ. ໜໍ່ໄມ້ບົງນີ້ມັນອ່ອນໆເນາະ. ແມ່ນ. ໂອ້ຍ ຝົນຕົກຢູ່ກໍຍັງເອົ້າ. ເນາະ ໂພດໂພໄດ້ເຫື່ອແຕກເຫື່ອແຕນ ຝົນຕົກຢູ່ກໍໄດ້. ມັນຍັງຊິຕົກຢູ່ເດ້ຝົນ. ກໍມັນເອົາຮອດວັນທີ 9 ພຸ້ນແຫຼະ. ຕະກີ້ວ່າວັນທີ 5 ຫຍັບໄປເລື້ອຍໆອີກແລ້ວ ທີ 9 ອີກແລ້ວ. ໃຜວ່າປີນີ້ຝົນບໍ່ດີ ເອີ ເນາະ ແຮງກໍຈັ່ງດີກວ່າເກົ່າ ດີກວ່າແຕ່ກ່ອນ. ໜໍ່ໃຫຍ່ໆ ຂາວໆ ຕົ້ມກິນອັນປາຫຼ້າກໍແຊບເນາະ. ຂະໜາດບົກ ເອີ ໂພດໂພ ເປັນນ້ຳບົກເລີຍພີ່ນ້ອງ. ລາກແລ້ວ ແລ້ວກໍມາໃສ່ໝໍ້ຕົ້ມ ເພິ່ນຄ້າງໝໍ້ໄວ້ຈົນນ້ຳບົກ ເພິ່ນວ່າ. ໃສ່ໝໍ້ບັກ ເອີ ໃສ່ໝໍ້ ໃສ່ນ້ຳບັກຫຼາຍໆ ຈົນນ້ຳບົກເບິດ. ໂອ້ໂຫ ພໍດີ ພໍດີ ພໍດີເນາະ. ໄປຫາເກັບຜັກຂະແຍງ ໄປຫາເກັບຜັກຂະແຍງບັດນີ້ພີ່ນ້ອງ. ເກັບ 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 ເກັບຜັກຂະແຍງ ໃສ່ແກງໜໍ່ໄມ້. ເກັບຜັກຂະແຍງແກງໜໍ່ໄມ້ ທຸກຄົນ ຕົວໃຫຍ່ກໍໃຫຍ່. ສະເອີນນະ ກາງທັງເທິງເຈາະ ໂອ້ຍ ເປັນຢ້ານປຽກພີ່ນ້ອງເອີຍ. ໂອ້ຍ ມ່ວນເດ້ເນາະ. ອາລົມດີ ຝົນຕົກ ນອນຟັງເພງບໍ ຝົນຕົກລິນກໍເຂົ້າທ່າແລ້ວເນາະ. ຫາເລາະຫາເກັບຜັກຂະແຍງພີ່ນ້ອງ. ບົກໆໆໆ ແລ້ວຊາຍິງກໍຊິອາບນ້ຳໄປກ່ອນ. ປາແດກນີ້ໃສ່ຫຼາຍແຊບຫຼາຍເດີພີ່ນ້ອງ. ໃສ່ອີກກ່ອນ ໃສ່ອີກກ່ອນ ໃສ່ຫຼາຍແຊບຫຼາຍ ໃສ່ອີກກ່ອນ. ມັນເປັນແມ່ຄົວພີ່ນ້ອງ ມັນເປັນແມ່ຄົວ. ພິເສດກໍຄືຍອດໝາກບວບພີ່ນ້ອງ ແກງໜໍ່ໄມ້ໃສ່ຍອດໝາກບວບນີ້ສຸດຍອດເລີຍພີ່ນ້ອງ ມັກ. ແກງໜໍ່ໄມ້ໃສ່ຍອດໝາກບວບ ໃສ່ຜັກຂະແຍງໜ້ອຍພີ່ນ້ອງ. ເສຍແຕ່ບໍ່ມີໝາກພີ່ນ້ອງ ໃສ່ ໃສ່ທັງຍອດ ໃສ່ທັງໝາກເນາະ. ແກງແບບເດັກນ້ອຍ ບໍ່ໃສ່ໝາກພິກພີ່ນ້ອງ. ແລ້ວກໍບໍ່ມີເຂົ້າເບືອນຳ. ນີ້ທຸກຄົນ ໃຜຢາກກິນ ໃຜຢາກເຜັດກໍຕັດເອົາໂລດ. ເອົາແບບບໍ່ໄດ້ຕຳໃສ່ຫັ້ນນະ ໝາກພິກກໍໄດ້ ແບບໃສ່ເປັນໝາກໂລດ. ໃຜຢາກກໍຕັດເອົາ ໃຜບໍ່ຢາກກໍແລ້ວແຕ່. ໃສ່ ຜົງນົວ ຜົງນົວລົງໄປ. ພໍ ພໍ ໃສ່ຫຼາຍແຊບຫຼາຍພີ່ນ້ອງ. ປີນີ້ຍັງບໍ່ທັນໄດ້ລ່າແມງເງົາບໍ່ສາວຍິງ? ບໍ່. ປີແລ້ວນີ້ປາດ ມີແຕ່ສາວຍິງ ບໍ່ຢຸດຈັກເທື່ອ ກໍເລີຍບໍ່ໄດ້ລ່າ. ເອີ ພີ່ນ້ອງ ກົດຖ່າຍວິດີໂອອັນອັດໄວ້ຈັກໜ້ອຍ ແຈ້ງພະແຍງຢູ່. ປາດເດີພີ່ນ້ອງ ບົກໆໆໆເລີຍ. ດຽວສາວຍິງຊິເອົາຜັກຂະແຍງລົງພີ່ນ້ອງ. ຕົບທ້າຍດ້ວຍຜັກຂະແຍງໜ້ອຍ ຫອມໆເລີຍທຸກຄົນ. ກິນຜັກຂະແຍງຍັງບໍ່ເຕະດັງເລີຍ. ມາເດີ ກິນຜັກຂະແຍງເຕະດັງແລ້ວບາດນີ້ ຫອມຫວຍໆ. ຫອມ ຫອມຍອດບວບແດ່ ຫອມຜັກຂະແຍງແດ່ ເຂົ້າກັນອີ່ຫຼີພີ່ນ້ອງ. ແລ້ວໆ ທຸກຄົນ ບາດນີ້ ອີ່ມບໍ່? ແຊບ ແຊບ ໂອເຄແລ້ວ ເຂົາເອີ້ນ ຫິວເຂົ້າແລ້ວ. ຕຳບັກພິກນຳ ໃຜຢາກກິນກໍກັດເລີຍ. ມາເດີ ມາເດີທຸກຄົນ ກິນເຂົ້າທ່ຽງນຳສາວຍິງເດີ ແກງໜໍ່ໄມ້ຮ້ອນໆ. ໃຜຢາກກິນເຂົ້າແຊບ ມາກິນເຂົ້າຊຽງໝ້ຽງ ເຂົ້າຊຽງໝ້ຽງແຊບແນ່ນອນເນາະ. ຈັກເລີຍທ່ຽງແດ່ຈັກໜ້ອຍ. ປ້າດ ທຸກຄົນ ມາເດີ ມາເດີ ມາເດີ. ໂອ້ຍ ຫິວເຂົ້າເລີຍ ໄປ ອອກໄປກິນບາດ. ເລີກນ້ອງເຂົ້າແລ້ວ ເຂົ້າໄປໃໝ່ ໆ. ໂອ້ຍ ມາເດີທຸກຄົນ ກິນເຂົ້າພິເສດອ້າຍໃບສີ ພິເສດອ້າຍໃບສີເນາະ. ແລ້ວກະພີ່ໆ FC ທຸກຄົນ ມາເລີຍນ້ອງຫວານ. ຮ້ອນ ມາ ຫວານ ແຊບ ມີອູປາຊິວ ແຕ່ເຊົ້າ. ເປັນອະໄລ ຄືລູກໂດດນີ້ແຫຼະ. ມັນກໍໜັກ ມັນເປັນຫຍັງວະ? ເລືອກກິນແຕ່ຕອນໜໍ່ໄມ້ ມັນແຊບໜໍ່ໄມ້. ມີອູປາຊິວນຳ. ປາຊິວ. ຂໍຕົວກິນເຂົ້າກ່ອນເດີທຸກຄົນ. ຫຼັງຈາກກິນເຂົ້າແລ້ວກໍຍ່າງອອກມານາເນາະທຸກຄົນ. ເຂົ້າມາກິນແກງໜໍ່ໄມ້ນຳສາວຍິງຢູ່ບ້ານ ເພິ່ນຊວນເຂົ້າມາແກງໜໍ່ໄມ້ ກໍເລີຍເຂົ້າໄປແກງໜໍ່ໄມ້. ແກງໜໍ່ໄມ້ບົງ ປາໂຕ ແຊບໆ. ຂະໜາດວ່າແກງແບບອັນບໍ່ໄດ້ຄົບເຄື່ອງ ຄືແບບບໍ່ໄດ້ໃສ່ອັນເຂົ້າເບືອເດ້ຫາ ກໍຍັງແຊບ. ໂອເຄເນາະພີ່ນ້ອງ ຂໍຕົວຈົບຄລິບໄວ້ພຽງສ່ຳນີ້ກ່ອນເດີທຸກຄົນ. ຂອບຄຸນຂອບໃຈພີ່ໆ FC ທຸກຄົນທີ່ເຂົ້າມາເບິ່ງຈົນຈົບເນາະ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ມື້ໜ້າພົບກັນໃໝ່ຈ້າ. ສຳລັບມື້ນີ້ກໍສະບາຍດີ ແລະ ສະຫວັດດີຈ້າ ບາຍບາຍ.